ເປັນແນວໃດ ຄູບາແຊັດຫາຄືບໍ່ໄດ້ຕອບ ດຽວນີ້ຄືມາຕິດຕໍ່ຍາກແທ້ ເປັນແນວໃດ? ໂທລະສັບເພ. ໂທລະສັບເຈົ້າເພ? ໂດຍ. ໂອ້ຍ ແລ້ວວັບນະນີ້ ເຮືອນກໍບັກໄກໆ ໃຜມີໂທລະສັບເກົ່າເດີ ເອົາມາໃຫ້ຫຼານໃຊ້ແດ່ເດີນີ້ ບໍ່ມີໂທລະສັບໃຊ້ແລ້ວນີ້. ເປັນຫຍັງຈັ່ງເພ? ເອົາ ຂໍສາເຫດແດ່. ນ້ຳຮ້ອນ. ໄປເຮັດແນວໃດຫັ້ນນະ? ໄຟຊັອດ. ໄຟຊັອດ? ໄຟຊັອດນາງຄຳປິວ. ໂອ້ ອັນນັ້ນບໍ່ ກິນຊີ້ນດາດບໍ່ ຈັ່ງຊັອດ? ໂດຍ. ມາ ຊິຖາມແຕ່ລະຄົນນີ້ ບາງຄົນສົງໄສເຂົ້າໃຈຜິດ ຄິດວ່າກະລະມິວໃຫຍ່ແລ້ວ. ອັນນີ້ຈັກປີ ໄດ້ຊື່ຫຍັງນີ້? ຊື່ແພັດ. ຊື່ ເອົາເຕັມໆເລີຍລະ ຊື່ເຕັມໆເລີຍ. ຊື່ແພັດ ໄຊຍະບູລີ. ອາຍຸຈັກປີນີ້? 12. ຜູ້ນີ້ເດ້ສະ? ນາງແພວາ. ອາຍຸເດ້ຊັ້ນ? ອາຍຸ 12. 12 ສ່ຳກັນ. ອັນນີ້ຜູ້ນີ້ເດ້ຊັ້ນ? ກະລະມິວ. ຊື່ກະລະມິວ. ອາຍຸເດ້? 12. 12 ຄືກັນເດີ. ໃຜມີໂທລະສັບເກົ່າເອົາມາໃຫ້ຫຼານໃຊ້ແດ່ເດີ. ໂທລະສັບເຫຼືອໃຊ້ ໂທລະສັບແຕກກໍໄດ້ນະ ເອົາມາເບິດ ຄູບາຊິແປງເອົາໃຫ້ຫຼານດອກ ມັນບໍ່ມີນີ້ ຕິດຕໍ່ກໍຍາກ ຍາກ ເຮືອນໄກເດີ. ທັກທາຍເພິ່ນແດ່ກວ່າ. ນີ້ລະນາງລຳນ້ອຍປະຈຳໂຄກເຫັດເດີ ບໍ່ມີຜູ້ໃຫຍ່ໃດ໋ ມີແຕ່ອາຍຸ 12 11 ປີນີ້. ມີແຕ່ຜູ້ກະປ້ອງກະແປ້ງໄດ໋ນີ້. ຝາກຕິດຕາມລູກຫຼານ ຝາກເອັນດູລູກຫຼານແດ່ເດີ. ຫົວໜ້ານາງລຳນ້ອຍລະນີ້ ຜູ້ໃຫຍ່ໄປຮຽນໄທເບິດແລ້ວ ແກ້ມຕຸ້ຍນຸ້ຍກໍອອກເມື່ອກີ້ນີ້.